ວິທີວັດສະໂຄບແບບຄອມໂພເນັນ ກວດແບບຮູບກຣາຟິກເນາະ. ເຮົາປຽບທຽບລະຫວ່າງມອສເຟັດແຕ່ລະຕົວ, ຖ້າຫາກມີຮູບຄ້າຍຄືກັນ ສະແດງວ່າມັນດີ, ຖ້າຫາກມີຮູບຕົວໃດຕົວໜຶ່ງຜິດປົກກະຕິ ສະແດງວ່າຕົວນັ້ນມັນເສຍ. ອັນນີ້ການກວດໄລຍະສັ້ນເນາະ, ຖ້າວ່າເຮົາມີຄວາມຮູ້ດ້ານນີ້ກໍຊິໂອເຄ, ເຮົາຊິເລັ່ງລີບໄດ້ເນາະ. ອັນນີ້ແມ່ນການກວດແບບຄອມໂພເນັນຜ່ານສະໂຄບເນາະ, ບໍ່ວ່າຖ້າສະໂຄບລາຄາຖືກກໍບໍ່ເປັນຫຍັງ, ຂໍໃຫ້ມີສອງແຊນແນນເນາະ ທີ່ວ່າຕັ້ງສະໂຄບໄດ້. ເຮົາກໍຊິມີຄອມໂພເນັນໂຕແດງໆຫັ້ນ, ໂຕເປີດໄຟສະວິດແດງໆຫັ້ນ ເປັນແອບ ຜ່ານໂຕນີ້ເຂົ້າໄປເນາະ. ອັນນີ້ແມ່ນເຮົາເຊັກພວກສະວິດຊິງສະເພາະ, ກວດອັນໃດກໍໄດ້, ເຮົາກວດແບບເຮົາຈັບກາວແມ່ນບໍ່? ວິທີກວດເດີ, ມີເອັຟຊີບອກວ່າ ໂອ້ຍ ເຮັດວິທີວັດສະໂຄບໃຫ້ເບິ່ງແດ່, ເບິ່ງແດ່ເດີ, ຄລິບໂຕນີ້ເຮົາເຮັດໃຫ້ເບິ່ງແລ້ວ. ກໍບັນຫາຂອງມັນ ມັນກໍຊິໄວລັດ ເຮັດວຽກເຮົາເລັ່ງລັດໄດ້ເນາະ, ເຮົາກວດຫາໂຕລັດວົງຈອນ ເພາະວ່າມັນເປັນຮູບກຣາຟິກຂອງໄຟຟ້າຊື່ໆ. ມັນຊິກວດລັກສະນະວ່າໂຕໃດ, ຖ້າເປັນເສັ້ນຕົງ ສະແດງວ່າຊັອດເນາະ, ຖ້າເປັນເສັ້ນຕັດ ສະແດງວ່າຂາດ. ມັນຊິມີຕົງກັບຕັດ ທັງນອນທັງຕັ້ງເນາະ, ກໍຊິປະມານນີ້. ນີ້ເຮົາເອົາມາໃຫ້ເອັຟຊີເບິ່ງ, ແຕ່ວ່າ 40 ນີ້ເຮົາປ່ຽນໄປປ່ຽນມາຢູ່, ມີ ເຮົາເຫັນແລ້ວໂຕຊັອດ, ແຕ່ວ່າເຮົາແທກວ່າມອສເຟັດຊັອດບໍ່, ອາການຂອງມັນຊິເປັນລັກສະນະນີ້. ເຫັນບໍ່? ເຮັດໃຫ້ເບິ່ງ. ມີເອັຟຊີທ່ານໜຶ່ງວ່າ ອາຈານ ເຮັດວິທີກວດສະໂຄບໃຫ້ແດ່. ເອົາເບິ່ງຕາມຄລິບນີ້ເດີເຈົ້າ. ຖ້າຊື້ມາແລ້ວ ຈັ່ງທັກຫາທາງວັອດແອັບເນາະ, ເບີ 994455572. ຖ້າວ່າເອັຟຊີຊື້ມາແລ້ວ ຢາກຖາມເນາະ. ເຈົ້າ ຂອບໃຈຫຼາຍທີ່ຕິດຕາມເອັຟຊີທຸກຄົນ.